ໃຫ້ທຸກຄົນເຂົ້າໃຈຄ່າວໆ ໃຫ້ເບິ່ງຄ່າວໆວ່າບັນຫາມັນເປັນຍ້ອນຫຍັງ ຢູ່ບ່ອນໃດຫັ້ນນະ. ບໍ່ໄດ້ເປັນນຳເຮົາດອກ ອັນນີ້ເປັນນຳຜົວລາວ. ຜິດຕັ້ງແຕ່ເລີ່ມຕົ້ນ ຜິດນຳຜູ້ມາຂາຍໃຫ້ເຮົາຫັ້ນແຫຼະ. ເພາະວ່າມາຕົກລົງກັນເດ້ ລາວເວົ້າວ່າເທົ່ານີ້ເດີ ເທົ່ານີ້ເດີ ເຮົາກໍຕົກລົງເອົາ ແລ້ວເນາະ. ແລ້ວບັດນີ້ມີສອງທາງ ບໍ່ຮູ້ວ່າເຮົາຊິຕັດສິນໃຈແບບໃດ ຄືໜຶ່ງ ຍອມຮັບເອົາແຕ່ສ່ຳໃບຕາດິນເຮົາມີ ສອງກໍຄືສົ່ງຄືນ ເພາະວ່າມັນນ້ອຍແຮງຫັ້ນນະ. ຂ້ອຍບໍ່ເອົາແນ່ນອນ. ຄືບໍ່ເຊັດໜ້າກ້ອງ ຫຼືມັນເປັນອັນນັ້ນ? ເອີ ແຈ້ງຢູ່ເນາະ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອະລິຕາສາວຜົມຍາວເດ້. ສະບາຍດີ ຊ່ອງອາກ້ອຍບໍ່ມີເນາະ. ທຳອິດມື້ນີ້ວ່າຊິພາກັນໄປເບິ່ງດິນທຸກຄົນ ເພາະວ່າຊິພາກັນໄປ ເວົ້າ ເຄຍໄກ່ເກ່ຍກັນວ່າເປັນມາຈັ່ງໃດ ດິນແຕ່ໃສຮອດໃສ. ຈັງຫວະເຮົານັດ 4 ໂມງເຄິ່ງເນາະ ເພິ່ນນັດເຮົາມາ ພໍດີເຮົາກະກຳລັງຊິອອກໄປ ແລ້ວເພິ່ນກໍສົ່ງມາອີກວ່າ ຄົນແທກດິນເຮົາບໍ່ຢູ່ ກໍເລີຍນັດມື້ອື່ນຕອນເຊົ້າ 6 ໂມງເຊົ້າ. ຊິຕື່ນໄດ້ບໍ່ລະ? ໄດ້. ທີ່ຈິງຫັ້ນນັດຕອນນີ້ຫັ້ນໂອເຄແລ້ວ ເໝາະສົມແລ້ວ 4 ໂມງແລງ ແຕ່ວ່າບໍ່ມີຄົນຢູ່ເນາະ ເພາະວ່າມີບັນຫາກັນແລ້ວນີ້ຫາເຂົາສົ່ງມາ ເພາະວ່າໃບຕາດິນກໍຖືກຄວາມເຂົາຫັ້ນແຫຼະ ຖືກຄວາມຜູ້ເຈົ້າຂອງດິນທີ່ຊື້ນຳເຂົາໄດ້ ບໍ່ແມ່ນວ່າ ດຽວເຮົາຈະມາອະທິບາຍໃຫ້ທຸກຄົນເຂົ້າໃຈເນາະ ແຕ່ວ່າເຮົາຢາກກິນທຸລຽນ. ອ້າວ ພາໄປຊື້ທຸລຽນນະ. ຊື້ຢູ່ໃສທຸລຽນ? ຊື້ເປັນໝາກ ເອົາມາກຣີດມາແກະຢູ່ຫ້ອງ. ຊື້ຢູ່ໃສວ່າທຸລຽນ? ເວົ້າເລື່ອງດິນກ່ອນນະ ຢ່າຟ້າວ ຟ້າວໄປເລື່ອງທຸລຽນ. ເລື່ອງດິນເຮົາໄປນັ່ງເວົ້າຢູ່ຫ້ອງກໍໄດ້ ເຮົາຕ້ອງເອົາຮູບເອົາຫຍັງມາແປະໃຫ້ທຸກຄົນເບິ່ງເພື່ອຄວາມເຂົ້າໃຈເດ້. ເອົາ ຍັງບໍ່ໄດ້ຕັດຄລິບເດ້ ຊິແປະແນວໃດ? ຕັດຄລິບ ເອົາ ກູຈັ່ງເອົາມາແປະວ່າດິນເຮົານີ້ຢູ່ນີ້ ຢູ່ນີ້ ເວົ້າເບິ່ງ. ຄືໃນຕອນທີ່ອ້າຍເຜິ້ງອະທິບາຍໃຫ້ ຂ້ອຍຊິຖາມເຈົ້າວ່າ ຕອນນັ້ນນະ ເຮົາຕ້ອງໄດ້ສົ່ງຄືນເຂົາ ເຮົາບໍ່ເອົາ ເພາະມັນໜ້ອຍ. ຢ່າຟ້າວເວົ້າຕິ ໂຕນັ້ນກະ ໃຫ້ເຂົາຄືນເງິນ 120 ລ້ານ. ໄປຊື້ໝາກທຸລຽນ. ຊື້ຢູ່ໃສແຫຼະ? ຮ້ານໝູ່ເຈົ້າຢູ່ໃສ? ມີແຕ່ຮ້ານນ້ອຍນີ້ແຫຼະ ແສນສອງແສນ ເອົາໄປກຣີດກິນຢູ່ຫ້ອງ. ໂອ້ຍ ໃຫ້ເຂົາຜ່າໃຫ້ໂລດໄດ໋ ເຂົາບໍ່ໄດ້ກຣີດໄດ້ເດີ. ໃຫ້ເຂົາກຣີດໃຫ້ ແລ້ວໄປບີກິນຢູ່ຫ້ອງ. ໃຫ້ບັກສັ້ນນີ້ແຫຼະ. ໂອ້ຍ ແຫຼກໆຫັ້ນນະ. ດຽວເຮົາຊິມາແກະທຸລຽນໃຫ້ອາລິຕາກິນ ແລ້ວກະເຂີກບ່ອນດັງ ແລ້ວກະຫັກເລີຍ. ຈື່ຢູ່ບໍ່? ເຈົ້າມາສ່ອງເນາະ. ເອົາ ກໍຢາກເຫັນ. ເຈົ້າມາສ່ອງອີ່ຫຍັງຖືກຊອກຂ້ອຍຊັ້ນລະ. ຕອນນັ້ນຢາກເຫັນເດ້ ໃຜຊິຮູ້ເນາະ. ຕອນນ່ະຕາຫັກຢູ່ດອກເຈົ້າ. ດຽວນີ້ເດ້ ເປັນຕາເຕະ ເປັນຕາແພງ. ຕອນນັ້ນເພິ່ນເປັນຕາຮັກໄດ໋ ບໍ່ເຊື່ອ ເວົ້າຫຍັງກະເອີໂດຍ ເວົ້າຫຍັງກະຟັງ. ເອົາ ກະຟັງ ມາໂດຍ. ເດ້ ຊື້ນຳສັນນີ້ ມາລົງໄປ. ຊື້ບໍ່? ຊື້. ໄດ້ແຊມເຈົ້າບໍ່ຢູ່ຊ້ຳ. ບໍ່ຊື້ ມີແຕ່ເມຍມັນນັ້ນແຫຼະຂາຍ ຊື້ເອົາໂລດ. ໄປ ເຈົ້າກໍພາໄປເລືອກນີ້ຕິ ເຈົ້າເປັນຄົນຈ່າຍເງິນ. ຊິຄົນຊື້ທຸລຽນກໍເດີ ແປັບໜຶ່ງເດີ. ເລືອກຊື້ໂລດແຫຼະ ລົງມາ. ກິ່ນຊ່າງຫອມເຫຼືອເກີນ. ນີ້ຄືປອກແລ້ວນະນີ້ ຫຼາຍລາຄາ. ເອົາເປັນງາ ໂລເທົ່າໃດ? ທ້ອງໂລ 140,000 ຊະນີ 100,000. 140,000 140,000 ໜ່ວຍປະມານ 2 ໂລມີບໍ່? ມັນຫອມບໍ່ເດ? ຢາກໄດ້ແບບກອບນອກນຸ້ມໃນ. ອັນນີ້ທຸລຽນລາວບໍ່ນີ້ຮະ? ເປັນທຸລຽນໄທລະ. ທຸລຽນໄທບໍ່? ມັນຊິມີຕົວສຸກຢູ່ບໍ່? ມັກແບບກອບນອກນຸ້ມໃນ. ມີບໍ່? ວ່າໃຫຍ່ໃສ່ຖົງ ເຈົ້າ ມັນຫຼາຍໂພດແລ້ວ 50 ລ້ານ. ນີ້ເນາະ ບໍ່ຢາກສຸກເພິ່ນຜ່ານີ້ກະ ເຈັບແຂນເດ້. ເປັນຈັ່ງໃດເມື່ອວານນີ້? ບໍ່ໄດ້ຖ່າຍຄລິບ. ເຈົ້າໄປອອກກຳລັງກາຍ ຫຼືໄປຝັງຫ້ອງກັນແທ້? ອອກກຳລັງກາຍ. ບໍ່ເຫັນຊິເຮັດ. ໄປເຝົ້າເຈົ້າບໍ່? ມື້ນີ້ໄດ້ໄປອີກບໍ່? ເຮັດບໍ່ໄດ້ ເຈັບ. ມັນຕ້ອງໃຫ້ມັນດີກ່ອນ. ບໍ່ ເຮັດເລື້ອຍໆ ຈົນມັນອັກເສບ ເພື່ອມັນສ້ອມແຊມ ໂອ້ຍ ຮ່າງກາຍ ເອັນມັນຂາດໂລດ. ບໍ່ຂາດ. ເມື່ອວານນີ້ອ້າຍເຜິ້ງໄປອອກກຳລັງກາຍນຳເນາະ ອາລິຕາລົງສະຕໍຣີ ຮອດບໍ່ໄດ້ເຮັດອີ່ສັງ. ບ້າ ບໍ່ເຮັດ. ຂ້ອຍເຮັດຫຼາຍກວ່າເຈົ້າ. ເຫັນແລ້ວບໍ່ ແຂ້ງຂ້ອຍແລ່ນເຕະບານແລ້ວເດ້ ມັນບໍ່ເຈັບ ມັນເຈັບຢູ່ນີ້ ຕອນນີ້ບໍ່ໄດ້ອອກກຳລັງກາຍເລີຍ. ລາວຊື້ທຸລຽນກ່ອນທຸກຄົນ. ໄດ້ມາແລ້ວ ທຸລຽນ ເບິດນີ້ 300,000 ກີບ. 300,000 ກີບ. ໂຕ 400,000 ເພິ່ນບໍ່ເອົາ ມັນດິບ. ເອົາ ມັນດິບ ໄປຊື້ຮ້ານໃໝ່ ເນາະທຸກຄົນ ດຽວໃຫ້ເບິ່ງ. ວ້າວ ຈະວ່າໃຫ້ເຮົາເຮັດຫຍັງ? ຂ້ອຍບໍ່ມັກດອກຂ້ອຍ. ເຂົາສ່ວນຫຼາຍເຂົາເອົາໝາກ ມັນສຸກແລ້ວເດ້ ແບບວ່າເຂົາເອົາດິບມາແລ້ວມາບົ່ມເອົາຫັ້ນນະ ບໍ່ຮູ້ວ່າມັນຊິຫວານບໍ່. ດຽວມາຊິມກັນເບິ່ງທຸກຄົນ. ເອົາໃສ່ພີ້ແຕ່ ເອົາໃສ່ອີ່ຫຍັງນີ້ ນັ້ນລະ. ຫວານເດ້. ໄມ້ນ້ອຍໆໜຶ່ງ ແຕ່ເຮົາຈະໄດ້ເນື້ອ ຮ້ານໝູ່ຂ້ອຍແຊບເນາະ ຫວານນອກຊະ ກອບນອກນຸ້ມໃນ. ອັນນີ້ມັນສຸກແລ້ວ ບໍ່ກອບຊະ. ເວົ້າເລື່ອງດິນອີກນະແມ. ກິນກ່ອນ. ກິນໂລດ. ແມ່ເຈົ້າເບິ່ງຄລິບນີ້ລາວຄືຊິຢາກໂອນໄປຊື້ທຸລຽນເອົາກິນເດີ. ແມ່ຂ້ອຍກໍເອົາເງິນໃຫ້ລາວໄປຊື້ດອກທຸລຽນ. ແມ່ນ ມາເດີແມ່ເດີ ພໍ່ເດີ ມາເດີທຸກຄົນເດີ. ອັນນີ້ກໍທ້າຍເດືອນນີ້ໄດ້ກິນນະ. ເສຍດາຍ. ເວົ້ານະແມ. ຄື ເຂົ້າປະເດັນ ເຂົ້າປະເດັນເນາະ. ເລື່ອງດິນອ້າຍເຜິ້ງ ໃນຕອນທີ່ເຮົາຕັດສິນໃຈວ່າຊິຊື້ດິນໂຕນີ້ ເຮົາກໍໄດ້ລົມກັນຄັກແນ່ ເທົ່າທີ່ທຸກຄົນໄດ້ເຫັນໃນຄລິບເນາະ ຕອນໄປແທກດິນ. ເພິ່ນກໍເນັ່ງໃຫ້ເບິ່ງວ່າແຕ່ໃສຮອດໃສນີ້ເດີ ດິນເຈົ້າແຕ່ນີ້ຮອດນີ້. ເພາະວ່າຝັ່ງທີ່ມັນເປັນຫົນທາງນະ ເຂົາຈະຈົ່ງໄວ້ໃຫ້ຄົນທ່ຽວ ປະຊາຊົນທ່ຽວ. ເຮົາກໍເລີຍວ່າ ໂອເຄ ດຽວເຮົາຫຍັບໃຫ້ອີກ ເພາະວ່າຢາກໃຫ້ມັນກວ້າງຫັ້ນນະ ຄືອາລິຕາບອກ ຢາກຫຍັບປະມານ 5 ແມັດ 6 ແມັດພຸ້ນແຫຼະ. ດຽວເຮົາຊິມາໃຫ້ທຸກຄົນເບິ່ງວ່າ ດິນທີ່ເຮົາເວົ້າຫັ້ນ ເພິ່ນເນັ່ງແຕ່ໃສຮອດໃສ ຢ້ານທຸກຄົນບໍ່ຈື່ວ່າຄລິບນີ້ນະ. ດຽວເອົາຂຶ້ນໃຫ້ເບິ່ງເດີທຸກຄົນ. ເອົາຂຶ້ນໜ້າຈໍໃຫ້ພວກລາວເບິ່ງໂລດແຫຼະ. ແມ່ນ ຊື່ກັນນີ້ ບໍ່ ອັນທີ່ ຊື່ກຳແພງມັນຈະງາມ. ເຮົາໄດ້ຍິນວ່າ ອັນເມຍເຈົ້າວ່າປັນໃຫ້ລາວຫັ້ນ ໂຕສ່ວນໃດ ໂຕປັນໃຫ້ລາວຫັ້ນ ໂຕນີ້ບໍ່? ແມ່ນບໍ່? ນີ້ເຂດທາງ. ເອີ ເມຍປັນໃຫ້ລາວເທົ່າທຽມ ຂອບເຂດໄວ້ແຕ່ດິນ ແຕ່ວ່າຫຍັບໃຫ້ລາວຊະ ຫຍັບ ເອົາໂນນນີ້ເລີຍນະ ເພາະວ່າລາວ ມັນຈັ່ງຊື່ ມັນຈັ່ງເຫັນ ເອົາໂນນ ເອົາໂນນໄທກັບແຕ່ໜ້ານີ້ເລີຍ. ອັນນີ້ເພິ່ນຊິເຮັດຄົດລ້ຽວບັດນີ້ ໂອ້ ເນາະ ບໍ່ຢາກຄັກປານໃດ. ໃສ່ໂນນນີ້ພໍດີ ມັນທາງກວ້າງແນ່. ຫຍັບໃຫ້ແລ້ວເດ້ນີ້ ຫຍັບໃຫ້ແລ້ວ. ແລ້ວເຈົ້າມາລ້ອມຮົ້ວເດີ. ໂດຍ. ຈັກໜ້ອຍດິນເຮົາຊິຫຍັບອອກ ຫຍັບອອກອີກ ຫຼືວ່າຫຍັບເຂົ້າອີກເນາະ ຄັນບໍ່ລ້ອມໄວ້. ລ້ອມຮົ້ວເລີຍ ເຈົ້າລ້ອມໂລດ. ໂດຍ. ເຮົາບໍ່ໄດ້ເນັ່ງໃຫ້ມັນອັນນັ້ນເນາະ ເພາະວ່າ ຍາວຄັກ ຍາວຄັກ ຄິດວ່າດິນເຮົາໄດ້ ຊິໄດ້ຊື້ເອົາເລີຍ. ຈະໄດ້ຊື້ໄໝ? ອັນນີ້ຂອງໃຜ? ຂອງໃຜຊະ? ບໍ່ ຂອງເຈົ້າຫວາ? ດຽວມາເບິ່ງຄືນກ່ອນ. ເອົ້າ ເຮົາເຂົ້າໃຈວ່າອັນນີ້ຈະແມ່ນໄດ໋. ດິນນ້ອງຫັ້ນຫຼັກນີ້ເນາະ. ແມ່ນ ຫຼັກ ໄປໃສ່ຕົວໃດອີກ? ເດ້ ຫຼັກນີ້ ລາວແວະໄປໃສ? ແລ້ວອອກໄປພຸ້ນ ພຸ້ນ. ອອກໄປຫັ້ນບໍ່? ດິນແມ່ເຖົ້າອັນນັ້ນບໍ່ຈັກ ລາວໃຫ້ເຮົາເລີຍບໍ່ຈັກເນາະ. ບໍ່ແມ່ນ ລາວເວົ້າວ່າຂອງເຈົ້າ ບໍ່ແມ່ນຊະບໍ່? ມັນມີໃບຕາດິນ ເຂົາວ່າຂອງເຈົ້າ. ບາງເທື່ອຂອງເຮືອນພຸ້ນແຫຼະ ເພາະວ່າເຮົາຊິໄປກວດເບິ່ງຄືນວ່າມັນເປັນຈັ່ງໃດ. ຂອງໃຜ? ຂອງເຈົ້າຫັ້ນແຫຼະ ເຮົາຢາກໄດ້ໂຕນີ້ແຫຼະ ມັນຈັ່ງບໍ່ຢາກອັນນັ້ນເລີຍນະ. ອັນນີ້ມັນຊິກຊອກໂພດນະ. ບໍ່ຍາກ ບໍ່ຍາກ ຊິກວດເບິ່ງໃຫ້ ຢູ່ໃນຖານມັນ ເນາະ. ອັນນີ້ມີ ອັນນີ້ນະມີ ລະຊິຈົ່ງແຕ່ທາງໃຫ້ແມ່ເຖົ້າຫັ້ນນະ. ນັ້ນແຫຼະ ດິນເຈົ້າເບິດ ແຕ່ວ່າຊິຈົ່ງແຕ່ທາງຊື່ໆນະ. ເລີ່ມຈາກ ເລີ່ມຈາກດິນເຮົາເດີທຸກຄົນ. 50 ປາຍ ລາວວ່າ 50 ປາຍແມັດ. 50 ຄັບ. ລາວເອີຍ ເຂົ້າປະເດັນໂລດນະ. ເອົ້າ ເຮົາບໍ່ໄດ້ເນັ່ງໃຫ້ມັນອັນນັ້ນເນາະ ເພາະວ່າ ແຕ່ມາຕອນດຽວເປັນດິນຂອງເຂົາເດ້ທຸກຄົນ ເຮົາກໍຖົມກາຍ ສະຫວັນນະເຂດເບີ 2. ໂອ້ ມາດຳລົງຊີວິດຢູ່ພີ້ ໂດຍ ແລ້ວກໍຫຍັບມາອີກ ຮອດເຂດນີ້ ນີ້ ເຂດນີ້ທີ່ເຮົາບອກວ່າເຮົາຈະຫຍັບ ບາດນີ້ໄດ້ຝັງຫຼັກຢູ່ນີ້ ແລ້ວກໍຊື່ພຸ້ນເລີຍບາດນີ້ ເປັນທາງເລີຍຊະນີ້ ນີ້ຊື່ຕົ້ນໄມ້ເລີຍ ເຮົາຄິດວ່າເປັນນີ້ໄດ໋ ເນາະ. ມາເບິ່ງຕົວເອງເອົາ ແບບໃດວະ ຍັງບໍ່ເຂົ້າໃຈທຸກຄົນ. ລາວເຮັດເປັນດິນຕອນຕ່າງຫາກບໍ່ຈັກ ບໍ່ວ່າ ໜ້ອຍດຽວ ມັນຈອກໆຢູ່. ຢ່າງໜ້ອຍກໍເອົາຢູ່ພີ້ກໍໄດ້ເນາະ. ມັນແມ່ເຖົ້ານະ ເພິ່ນວ່າດິນເຈົ້າ. ກໍແມ່ນແຫຼະ ດິນເມຍຊີ້ໃຫ້ເບິ່ງຂອງເຮົາ ແຕ່ວ່າຈະໄດ້ຈົ່ງທາງໃຫ້ເຂົາຊື່ໆ ດຽວນີ້ດິນເຮົາໝົດ. ໂອ້ ສ່ຳນີ້ກໍກວ້າງນະ ຈົ່ງທາງນອນໄມ້ນີ້ໄປ ດິນເຮົາໝົດ. ພໍແລ້ວ ເອົາເວົ້ານະ. ໃຫ້ເບິ່ງເທົ່ານີ້ແຫຼະ ກັບໄປເບິ່ງໃນຄລິບນັ້ນກໍໄດ້ທຸກຄົນ ດຽວເຮົາຊິແປະລິ້ງທາງລຸ່ມໃຫ້ເບິ່ງ. ກໍຄືໂຕເຮົາເຫັນມື້ກີ້ນີ້ ທີ່ອ້າຍເຜິ້ງເວົ້າວ່າມັນດິນໜ້ອຍຫັ້ນ ແມ່ນໂຕນັ້ນໃນໃບຕາດິນເຮົາທີ່ມີຢູ່ດຽວນີ້ຫັ້ນ ມັນບໍ່ແມ່ນໃບຕາດິນອີກຂ້າງທີ່ວ່າແທກມື້ກີ້ວ່າຍາວຈົນຮອດ ລວມທັງດິນເກົ່າເຮົາຍາວຈົນຮອດປະມານ 50 ປາຍແມັດ. ແລ້ວບາດນີ້ເກີດບັນຫານັ້ນກໍຄືທີ່ເຮົາຖົມດິນໄປແລ້ວເນາະ ເຮົາກໍປະໃຫ້ດິນມັນແໜ້ນ ແລະ ເຮົາວາງແຜນວ່າເຮົາຈະສ້າງກຳແພງ ເຊິ່ງວ່າສ້າງໄປເບິ່ງມື້ນະເດ້ ເຊິ່ງວ່າມື້ທີ່ເຮົາຊິຕັດສິນໃຈຊິສ້າງອີ່ຫຼີຫັ້ນນະ ພັດເກີດບັນຫາ ເຈົ້າຂອງດິນອີກໃບຕາດິນໜຶ່ງທີ່ວ່າເພິ່ນເຄີຍຊື້ກັບພວກດິນຈັດສັນນີ້ນະ ຊື້ກັບເຈົ້າຂອງດິນຈັດສັນນີ້ຕ່າງຫາກ ລາວຊື້ກ່ອນເຮົາ ວ່າເຮົາຫັ້ນຖົມເກີນດິນລາວ ເພາະວ່າເຮົາກໍຄິດຢູ່ແລ້ວວ່າດິນໂຕນີ້ມັນເປັນຂອງເຮົາ ເຮົາກໍເລີຍຖົມຫັ້ນນະ ເພາະວ່າໃນໃບຕາດິນ ອ້າຍລາວອັນເປັນຄົນແທກໃຫ້ວ່າດິນເຈົ້າຮອດນີ້ຮອດນີ້ເດີ ລາວບອກຄັກແນ່. ເຮົາກໍວ່າ ມັນໂອເຄຢູ່ແລ້ວ ພໍດີມັນຕໍ່ດິນເຮົາ ແມ່ນ ທາງອອກກັບທາງນີ້ ມັນກໍເລີຍວ່າຊິເປັນດິນງາມເລີຍ. ແລະ ໃນຕອນນັ້ນອ້າຍເຜິ້ງກໍຄິດຢາກຊື້ຢູ່ແດ່ວ່າ ຊິຊື້ອີກ 10 ລ້ານນຳແມ່ເຖົ້າຫັ້ນນະ ໃຫ້ມັນເປັນຊື່ເລີຍ. ເຈົ້າຂອງດິນຈາກດິນຈັດສັນເຮົາ ລາວຊື້ກ່ອນເຮົາອີກໃດ໋ ແຕ່ວ່າລາວຊື້ປະໄວ້ ລາວບໍ່ໄດ້ມາ ແລະ ຜົວຂອງເຈົ້າຂອງດິນຈັດສັນເພິ່ນມາກ່າວໃຫ້ເຮົາວ່າ ດິນນ້ອງຫັ້ນແມ່ນໂຕນີ້ເດີ ເຮົາກໍເລີຍຕັດສິນໃຈຊື້ເນາະ. ດຽວເຮົາຊິເອົາຂຶ້ນໃຫ້ເບິ່ງວ່າໃບຕາດິນເຮົາມັນຈະເປັນແບບນີ້ ດຽວເອົາຂຶ້ນໃຫ້ທຸກຄົນເບິ່ງເດີ. ອັນນີ້ເຮົາກໍເຂົ້າໃຈວ່າມັນຢູ່ຂ້າງທີ່ວ່າຕິດດິນເຮົາເລີຍຫັ້ນນະ ທີ່ບໍ່ແມ່ນຂ້າງຫົນທາງໃດ໋. ແລ້ວບາດນີ້ໃບຕາດິນແທ້ຫັ້ນໂຕນີ້ ອັນນີ້ຂອງ ຂອງເຂົາເຈົ້າ ຂອງເຂົາ ແລ້ວເອົາມາແທກໃຫ້ກັນເບິ່ງ. ເວົ້າງ່າຍໆຊະເຮີ້ຍ ເວົ້າແບບນີ້ຊະ ຄັນເວົ້າແທກໆແລ້ວມັນຊິບໍ່ເຂົ້າໃຈ. ເຂົ້າໃຈ. ເວົ້າງ່າຍວ່າຕອນນີ້ຫັ້ນ ເຮົາຖົມກວມດິນເຂົາ ສິ່ງທີ່ອ້າຍອັນນະເວົ້າໄປວ່າດິນເຈົ້າຮອດນີ້ຮອດນີ້ ມັນບໍ່ແມ່ນ. ມັນເປັນດິນສອງຕອນ. ດິນ ດຽວນີ້ໃບຕາດິນອັນ ມັນອັນນາກັນນະ ດຽວນີ້ທັບກັນ ເຂົ້າໃຈບໍ່? ນີ້ ດິນເຮົານີ້ນ້ອຍໆ ບາດນີ້ ດິນເຮົາ ເອົາຂຶ້ນໜ້າຈໍກໍໄດ້ ບໍ່ຕ້ອງເອົາໄປເບິ່ງ. ແມ່ນ ເອົາຂຶ້ນໜ້າຈໍ ເຮົາຄິດວ່າດິນເຮົາທີ່ມັນເປັນສີ່ຫຼ່ຽມແບບນີ້ຫັ້ນນະ ມັນຢູ່ຝັ່ງອີກເບື້ອງໜຶ່ງ. ຄວາມລ່າຊ້າຂອງຂ້ອຍຮະ ດີແລ້ວ ຊິບໍ່ໄດ້ສ້າງກຳແພງເລີຍ ສະບໍ່ຊິໄດ້ໄປທຸບກຳແພງອີກໃດ໋. ແມ່ນ. ຊິໄດ້ທຸບກຳແພງ ຊິໄດ້ເຮັດອີ່ຫຍັງອີກ ວ້າຍ ຕາຍແຮງຄັກ. ຂ້ອຍກໍເລີຍຕົກລົງຊື້ເອົາຫັ້ນນະ ອ້າຍເພິ່ນວ່າ ນີ້ເດີ ດິນເຈົ້ານີ້ຮອດນີ້ຮອດນີ້ ໂອ້ ຂ້ອຍວ່າໂອເຄ ໂອເຄ ສິ່ງທີ່ຂ້ອຍຢາກໄດ້ຖືວ່າເກີນຄາດ. ບັດສຸດທ້າຍ ບັດສຸດທ້າຍພັດ ໃບຕາດິນທັບກັນ ມັນບໍ່ແມ່ນ ຂ້ອຍຫາໄປຖົມເອົາກວມດິນເຂົາ ດຽວນີ້ຫາ ມັນບໍ່ແມ່ນດິນເຮົາ. ສິ່ງທີ່ອ້າຍນະເວົ້າແມ່ນບໍ່ແມ່ນເລີຍນະທຸກຄົນ. ສົງໄສມັນຜິດ ເລີ່ມຕົ້ນມັນຜິດຈາກອ້າຍທີ່ວ່າລາວຂາຍດິນໃຫ້ເຮົາຫັ້ນ. ເຮົາກໍເລີຍຊື້ເອົາລະວ່າ 100 ລ້ານພຸ້ນ ຫຼຸດໄດ້ 95. ຊື້ 95. ບັດນີ້ມັນນ້ອຍເດ້ ບັດນີ້ ຄວາມເປັນຈິງໃນໃບຕາດິນທີ່ວ່າເອົາມາແທກເບິ່ງ ມາກັບມາເບິ່ງຄືນວ່າມັນຢູ່ຄົນລະຟາກອີກຫັ້ນນະ. ແລ້ວຄວາມຮູ້ສຶກຂອງເຮົາສອງຄົນກໍຄືມັນນ້ອຍ ແລ້ວກໍບໍ່ສົມລາຄາ ບໍ່ສົມເຫດສົມຜົນ ແລ້ວກໍມັນກໍບໍ່ເທົ່າດິນເຮົາອີກ ມັນຊິບໍ່ງາມເລີຍນະບັດນີ້. ມັນຊິເຮັດອັນນີ້ນ້ອຍໆ ຈອບໆ ຈອບໆ ແລ້ວກໍລ້ຽວພີ້ ລ້ຽວ ແຕ່ວ່າໃນໃບຕາດິນຫັ້ນ ຄັນເຮົາຢາກເອົາສ່ຳນັ້ນກໍໄດ້ ແຕ່ວ່າຄົນອື່ນຈະບໍ່ມີທາງທ່ຽວ ແລ້ວເພິ່ນບອກວ່າໃຫ້ຫຍັບເຂົ້າມາອີກ ມັນກໍຊິເຫຼືອອີກໜ້ອຍໜຶ່ງ. ແລ້ວເຮັດຈັ່ງໃດນະ? ສຸດທ້າຍນີ້ເຫັນບໍ່ ຄວາມຫຼ້າຊ້າຂອງຂ້ອຍແມ່ນເຮັດໄດ້ຜົນຢູ່ ໂຕນີ້ຫຼ້າຊ້າ ໂຕນີ້ FC ວ່າດິນຊິຫາຍໝົດ ເຫັນແຫຼະ ມີບັນຫາແລ້ວເດ້ບາດ. ຄັນຂ້ອຍຕົກລົງເຮັດນະ ເສຍເງິນຊື່ໆ ໄປທຸບກຳແພງອີກ ໃຜຊິເສຍໃຫ້ຂ້ອຍບາດ? ແຕ່ວ່າເຮົາກໍຖົມດິນໄປແລ້ວເດ້. ຖົມດິນນະ ຍັງໄຄແດ່. ກໍຖົມດິນເຂົາເຄິ່ງໜຶ່ງພຸ້ນ. ກໍໄຄແດ່ ກໍໄຄກວ່າເຮັດກຳແພງ ຍັງວ່າໄດ້ເກດຂຶ້ນໃຫ້ເຂົາເກດໃຫ້ເຮົາ ເກດໄປໃສ່ດິນເຮົາເບິດ. ເຂົາຊິເຮັດໃຫ້ບໍ່ນັ້ນແຫຼະ. ໂອ້ ບໍ່ເຮັດ. ແລະ ມື້ອື່ນນີ້ເຮົາຊິໄດ້ໄປລົມກັນອີກເນາະ ໃຫ້ທຸກຄົນເຂົ້າໃຈຄ່າວໆ ໃຫ້ເບິ່ງຄ່າວໆວ່າບັນຫາມັນເປັນຍ້ອນຫຍັງ ຢູ່ບ່ອນໃດຫັ້ນນະ. ບໍ່ໄດ້ເປັນນຳເຮົາດອກ ອັນນີ້ເປັນນຳຜົວລາວ. ຜິດຕັ້ງແຕ່ເລີ່ມຕົ້ນ ຜິດນຳຜູ້ມາຂາຍໃຫ້ເຮົາຫັ້ນແຫຼະ. ເພາະວ່າມາຕົກລົງກັນເດ້ ລາວເວົ້າວ່າເທົ່ານີ້ເດີ ເທົ່ານີ້ເດີ ເຮົາກໍຕົກລົງເອົາແລ້ວເນາະ. ມີສອງທາງ ບໍ່ຮູ້ວ່າເຮົາຊິຕັດສິນໃຈແບບໃດ ຄື ໜຶ່ງ ຍອມຮັບເອົາແຕ່ສ່ຳໃບຕາດິນເຮົາມີ ສອງ ກໍຄືສົ່ງຄືນ ເພາະວ່າມັນໜ້ອຍແຮງຫັ້ນນະ. ຂ້ອຍບໍ່ເອົາແນ່ນອນ ຂ້ອຍຕ້ອງເອົາເງິນຄືນ. 95 ລ້ານ. ເງິນເປັນແສນກວ່າບາດພຸ້ນ. ແມ່ນ ແສນປາຍ. ເຮັດກຳແພງກໍຈົນຢາກແລ້ວພຸ້ນແຫຼະ. ຄືໃນຕອນນັ້ນອາລິຕາແລກເງິນທີ່ວ່າເງິນເກັບຫັ້ນ ປະມານເກືອບ 5,000 ໂດລາ. 4,500. ຫາເງິນມາເປັນປີໆໄດ໋ ເພື່ອຊິໄດ້ສ່ຳນັ້ນນະ. ຖ່າຍຢູທູບມາເປັນປີໆ ສອງຊ່ອງ ເພື່ອຊິໄດ້ ປີກວ່າ 2 ປີ ແລ້ວມາແລກໃນຕອນນັ້ນ ເຣດເງິນມັນກະມີສູງມີຕ່ຳຫັ້ນນະ ແລກເປັນກີບມາ. ຄັນນ້ອຍໆ ບັດນີ້ຂ້ອຍກໍມີແຕ່ໃຫ້ລາວຄືນເງິນໃຫ້ຫັ້ນແຫຼະ. ເອົາດິນສ່ຳເກົ່າເຮົາເນາະ. ແມ່ນ ໄປເອົາເງິນ 95 ລ້ານນະ ໃຫ້ແມ່ເຖົ້າດີກວ່າ ແມ່ເຖົ້າເຂົາຂໍອີກເດີ ໄຮ່ນາ ເອົາອອກໄປທາງຫຼັງພຸ້ນ ຈົບ ອອກທາງນີ້ແຫຼະ ອອກທາງເຮືອນແມ່ເຖົ້າອັນນັ້ນແຫຼະ ກໍແລ້ວ ທາງມັນກໍກວ້າງຢູ່. ອັນນີ້ເຮົາພຽງແຕ່ຢາກອອກທາງພີ້ຊື່ ເຮົາຢາກປິ່ນໜ້າມາພີ້ ເຮົາບໍ່ຢາກປິ່ນໜ້າຂຶ້ນໃສ່ຕາເວັນ ນີ້ແຫຼະ. ເອົາ ກິນທຸລຽນຊະເຈົ້າ. ມື້ອື່ນພຸ້ນ ມື້ນີ້ເພິ່ນນັດແລ້ວ 4 ໂມງ ເພິ່ນວ່າທີ່ດິນບໍ່ຢູ່ ທີ່ດິນໄປຊ່ອງເມັກ. ເອື້ອຍນັ້ນລາວມາແຕ່ວຽງແລ້ວ ມື້ອື່ນຊິອອກໄປຖ່າຍໃຫ້ເບິ່ງ. ເຈົ້າຂອງໃບຕາດິນໂຕທີ່ວ່າ ດິນທີ່ລາວເຂົ້າໃຈຜິດ ອັນນັ້ນລາວກໍຊື້ກ່ອນເຮົາແຕ່ດົນເລີຍເດ້. ເຮົາຊື້ຕາມຫຼັງແລ້ວເຮົາເຂົ້າໃຈວ່າອັນນັ້ນມັນເປັນເຂດດິນຂອງເຮົາ. ແມ່ນ ເຮົາບໍ່ໄດ້ເຂົ້າໃຈຜິດ ລາວບອກເອງວ່າເຂດດິນເຈົ້າຮອດນີ້ເດີ. ກໍໂຕຜູ້ໄປແທກດິນນະກໍບອກວ່າ ດິນເຈົ້າກວ້າງງາມ ໂອເຄ ສຸດແລ້ວ ແລ້ວກໍບອກເດີ ແຕ່ຄານີ້ຮອດນີ້. ອັນນີ້ເຮົາບໍ່ໄດ້ເວົ້າໄປເອງເດ້ ຈົນຄົນທີ່ເຮັດວຽກດ້ານດິນຫັ້ນນະ ແທກດິນຫັ້ນນະ ມາບອກ ແລ້ວກໍເຈົ້າຂອງດິນວ່າດິນເຈົ້າແຕ່ນີ້ຮອດນີ້ ໂດຍທີ່ເຮົາບໍ່ໄດ້ຄິດໄປເອງ ແລ້ວກໍເອົາໃບຕາດິນມາໃຫ້ເຮົາ ເຂົາກໍຊີ້ໃຫ້ເບິ່ງ ມັນກໍຕົງກັນຫັ້ນນະ. ອັນນີ້ບໍ່ວ່າໃຜດອກ ບໍ່ມີໃຜຜິດ ຄວາມຜິດພາດຂອງລາວເອງ. ບາງເທື່ອສິ່ງນັ້ນອາດຈະບໍ່ແມ່ນຂອງເຮົາອີ່ຫຼີ ກໍເລີຍສົ່ງກັບຄືນເດ້. ເອົາມາຄອບຄອງພຽງບໍ່ຮອດເທົ່າໃດ ບໍ່ຮອດປີ. ໃຄແຕ່ບໍ່ໄດ້ຊື້ດິນແມ່ເຖົ້າອັນ 10 ລ້ານ ຍັງບໍ່ໄດ້ຊື້ເດ້ ເກືອບໄປຖອກແລ້ວຂ້ອຍຫະ. ຫວ່າງໃດນີ້ຂ້ອຍຢາກອອກໄປອີກເດ້ຫະ. ຫວ່າງໃດອີ່ຫຍັງ ເງິນຫັ້ນຈົນແລກໄວ້ລະ 10 ລ້ານໃນບັນຊີ ແຕ່ສຸດທ້າຍຊ່ວງປີໃໝ່ເຮົາກໍໃຫ້ທັງເຮືອນທັງຊານໄປແລ້ວ 10 ລ້ານນະ ໃຊ້ເບິດ. ແລ້ວຂ້ອຍຊິ ຕອນຈະເມືອບ້ານນີ້ເດ້ ຂ້ອຍອອກໄປເບິ່ງຫັ້ນເດ້ ຂ້ອຍວ່າຕື່ນເຊົ້າມາຂ້ອຍຊິໄປຫາແມ່ເຖົ້ານະ ແມ່ເຖົ້າແມງບໍ? ແມ່ເຖົ້ານ້ອຍຕິ ແມ່ເຖົ້ານ້ອຍ. ແມ່ເຖົ້າແມງມັນນຳແມວສຸກ. ນັ້ນແຫຼະ ຂ້ອຍກໍເລີຍວ່າ ໂອ້ ດີແລ້ວຂ້ອຍລາສາ. ກິນບໍ່ນີ້? ກະຢ່າ ອັນໃດທີ່ເປັນຂອງເຮົາ ມັນກໍຈະຢູ່ກັບເຮົາເອງ ມັນກໍຈະໄດ້ມາເອງ. ແມ່ນ. ໂຕໃດບໍ່ແມ່ນກໍຄືສົ່ງກັບ. ເຖິງວ່າຊິໄດ້ມາຄອບຄອງດົນບໍ່ດົນ. ແມ່ນ. ຈັກເດືອນເກາະ? ເດືອນ 10. 4 ປີແລ້ວເດ້. ບໍ່ ເຮົາເວົ້າດິນ ເຮົາເວົ້າດິນ. ອ້າວ. ດິນຫັ້ນຊ່ວງວັນເກີດເຈົ້າ ເດືອນ 10 ທ້າຍເດືອນ 10. ຫວ່າງໃດນີ້? 11 12 ໜຶ່ງ ສອງ ສາມ ສີ່ ຫ້າ 7 ເດືອນ ເອົາມາຄອບຄອງໄດ້ແຄ່ 7 ເດືອນ. ຖ້າສົມມຸດເຮົາຕັດສິນໃຈວ່າເຮົາສ້າງກຳແພງຕັ້ງແຕ່ເຮັດ ຕັ້ງແຕ່ຊື້ມາທຳອິດກໍຄືໄດ້ທຸບ. ຄັນສ້າງກຳແພງເລີຍຫາ ເຮັດແບບປຶບໆໆໆ. ເພາະວ່າເຮົາຊິເຮັດຢູ່ແລ້ວຫັ້ນນະ. ເພາະລິຕາກໍບັງຄັບໃຫ້ຂ້ອຍເຮັດຄືກັນ ຂ້ອຍວ່າ ໃຈເຢັນໆ ເຮັດກຳແພງມັນບໍ່ໄດ້ງ່າຍ ກໍເລີຍວ່າ ເດ້ ເກີດບັນຫາແລ້ວເດ້ບາດນີ້ ດີແລ້ວຍັງບໍ່ໄດ້ເຮັດກຳແພງ. ແຕ່ວ່າເສຍທີ່ວ່າຖົມດິນໄປແລ້ວ. ຖືວ່າໂຕນີ້ຂ້ອຍຜ່ານເນາະ ເຢ້ ເກືອບໄດ້ທຸບ. ໃນຄວາມໂຊກຮ້າຍກໍຍັງມີຄວາມໂຊກດີບໍ? ແມ່ນ. ແຕ່ວ່າຂອງເຮົານີ້ໃນຄວາມໂຊກດີມັນມີໂຊກຮ້າຍ. ກະຢ່າມັນ ອັນນີ້ບໍ່ເປັນຫຍັງດອກ ເຮົາບໍ່ເອົາ ເຂົາຊິບໍ່ຄືນເງິນໃຫ້ເຮົາບໍ? ຖາມວ່າຄຶດຫຼາຍບໍ່? ຄຶດຫຼາຍ. ໃຜຊິບໍ່ຄຶດເນາະ ເຂົາວ່າ ໂອ້ ແບບນີ້ກໍມີ ຕັ້ງແຕ່ຂ້ອຍໄປອັດຕະປືບໍ່ວະ. ຈັກຜູ້ຊື້ຫັ້ນຊື້ເທົ່າໃດເນາະ ເຮົາວ່າບໍ່ຮອດສ່ຳເຮົາຊື້ດອກ. ບໍ່ຮອດຊ້ຳ. ປະມານ 40-50 ລ້ານນີ້ບໍ່ຈັກເນາະ. ເຂົາຊື້ແຕ່ດົນ. ເຂົາຊື້ແຕ່ດົນເດ້. ນີ້ແຫຼະ ເອົາກິນທຸລຽນນີ້ນະ ແຊບໆ ພີ້ ບໍ່ຕ້ອງສົນດອກ. ຄຶດຫຼາຍຢູ່ ຄຶດວ່າ ໂອ້ ເຮົາທຸ່ມເທປານນັ້ນເດ້. ເຮົາເສຍເງິນເສຍເວລາ. ເສຍເວລາກັບອັນນີ້. ເສຍນ້ຳຕາ. ເສຍຄວາມຮູ້ສຶກ ວ່າຊິຊະ ເສຍຄວາມຮູ້ສຶກຫຼາຍກວ່າ ເສຍເວລາ. ເຮົາຊື້ໄວ້ເຮົາກໍປະຫັ້ນຢູ່ແລ້ວ ແຕ່ວ່າໃນຄວາມທີ່ເຮົາວາງແຜນ ຄິດວ່າ ເອີ ບ່ອນນີ້ເຮົາຈັດເຮັດເປັນໜ້າບ້ານບໍ ໂອ້ ກວ້າງເນາະ ດິນເຮົາ ຄັນສົມມຸດເຮັດເຮືອນໃສ່ ຊີ້ນະ ກຳລັງເວົ້າກວ້າງເນາະ ດິນກູເນາະ ຄັກເນາະ. ບັດມາບັດນີ້ ມື້ນີ້ພັດແລ້ວ ບໍ່ແມ່ນຂອງເຮົາເລີຍແຫຼະ ເປັນມະຍຸມະຍະ ບາດນີ້ໂຄກໃຕ້ໂຄກເໜືອ ນີ້ແຫຼະ. ເອົ້າ ຈັ່ງໃດກະມື້ອື່ນຊິຖ່າຍໃຫ້ເບິ່ງເນາະທຸກຄົນ FC ທີ່ຕິດຕາມເຮົາ ທີ່ເຮົາຊື້ດິນຕັ້ງແຕ່ແລກໆ ຂອບໃຈຫຼາຍໆເດີ FC. ຕອນນັ້ນ FC ກໍວ່າມັນຊິມີບັນຫາ ບັດອັນນີ້ມີບັນຫາອີ່ຫຼີ. ບັນຫາໂຕນີ້ກໍໃຜກໍຄິດບໍ່ເຖິງດອກ ບໍ່ມີໃຜຄິດເຖິງ ຢ້ານມີບັນຫາກັບເຈົ້າຂອງດິນຫັ້ນແຫຼະ ແຕ່ເກົ່າ ຖ້າບໍ່ມີໃບຕາດິນ. ໂອເຄທຸກຄົນ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເດີ. ເຈົ້າຢາກຂາຍໃຫ້ລາວກໍຂາຍ. ເລື່ອງຜິດລາວກໍຊິຍອມຮັບຜິດ ແຕ່ວ່າລາວກໍຊິຂໍສະເໜີມາໃຫ້ຄືນເງິນໃຫ້ເຮົາຫັ້ນແຫຼະ. ກໍມີແຕ່ທາງດຽວຫັ້ນແຫຼະ ດຽວນີ້ຂ້ອຍຄິດວ່າ ຄັນເຮົາຊິສູ້ຈັ່ງໃດກໍສູ້ ຊິເອົາດິນນັ້ນກໍເປັນໄປບໍ່ໄດ້ເນາະ. ເປັນໄປບໍ່ໄດ້ ໃບຕາດິນເຂົາ ດິນເຂົາຊື້ໄປແລ້ວ. ຊື້ໄປແລ້ວ. ເຂົາວ່າມີແຕ່ລາວຊິຄືນເງິນໃຫ້ຫັ້ນແຫຼະ. ຄືນເຮົາຊິເອົາ ຊິບໍ່ເອົາສ່ຳເກົ່າ. ມັນຊິໄດ້ບໍ່ເຮີ້ຍ ບໍ່ມີດອກ ເນາະ ຄ່າເສຍເວລາກໍ ເອົາມາແລ້ວ 4,500 ຫຼຽນເນາະ ຄືວ່າແລ້ວ ຈ່າຍເງິນກີບ. ບາຍບາຍທຸກຄົນ. ຄ່າຖົມດິນອີກບັດນີ້. ເອີ ຈັກຊິວ່າໄດ້ຍອມເຮົາ ຊີວິດບັກກອຍເນາະ. ໂອເຄທຸກຄົນ ບາຍບາຍ. ຊີວິດບັກກອຍມີແຕ່ເລື່ອງບັງເອີນ. ງາມບໍ່? ເພິ່ນໄປເຮັດອັນນີ້ມາໃໝ່ ກະແຈ. ເອົ້າ ຄືບໍ່ມີແນວໜີບຫ້ອຍຊະ? ມີ. ໃສ? ນີ້ເດ. ໂອ້. ບໍ່ ນີ້ ງາມເດ້ ຫັ້ນນະ ງາມ ງາມ ງາມ. ບາຍບາຍ ພາລິຕາກິນທຸລຽນກ່ອນເດີ. ບາຍບາຍທຸກຄົນ.